ສະບາຍດີ ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ພົບກັບບ່າວວັດທະນາເດີພີ່ນ້ອງເດີ ພົບກັບບ່າວວັດທະນາ. ບ່າວວັດທະນາຊິມາກິນຕໍ່ເລືອກນາງພີ່ນ້ອງ. ມື້ນີ້ວັນທີ 17 ວັນພຸດ ເດືອນ 11 2021 ເດີພີ່ນ້ອງເດີ. ບ່າວວັດທະນາຊິມາກິນຕໍ່ເລືອກນາງ ເປັນຄັ້ງສຸດທ້າຍຂອງປີ. ໂອ້ຍ ນຸ່ງເຄື່ອງພຸ້ນກ່ອນ ບໍ່ແມ່ນຣີວິວເຄື່ອງໃຫ້ທາງບໍລິສັດເດີ ເຄື່ອງຊື້ມາໃຊ້ເອງ. ເຂົ້າມາຕິດຕາມກັນເດີພີ່ນ້ອງເດີ ກິນຕໍ່ເລືອກນາງຄັ້ງສຸດທ້າຍຂອງປີ. ບໍ່ຮູ້ຊິມີລູກຫຼືບໍ່ ແຕ່ວ່າຍັງເຫັນຂົນໄຂວຢູ່ ຂົນດິນອອກມາຢູ່. ລະອຽດອ່ອນຢູ່ເນາະພີ່ນ້ອງເນາະ ຊຸດນີ້ເນາະ ເສຍແຕ່ວ່າໜັກພີ່ນ້ອງເອີຍ ໜັກ ແລ້ວກໍຕາໜ້າງນີ້ຊອດເວລາຂຶ້ນກົກໄມ້ ເພາະເວລາຂຶ້ນກົກໄມ້ແຂນເຮົາເດ້ງຈັ່ງຊີ້ຊອດ ຊຸດນີ້. ວ່າຕອນນີ້ກໍປະມານ 11 ໂມງຕອນທ່ຽງເນາະ ແຕ່ວ່າຢູ່ຊຽງຂວາງໜາວພີ່ນ້ອງ ອາກາດໜາວຫຼາຍ ອາກາດໜາວເຢັນຢູ່ຊຽງຂວາງພີ່ນ້ອງເອີຍ. ໝວກ ວ່າຊິເອົາແມ່ມັນໄປກິນແດ່ເນາະ ກໍເລີຍຊິໄດ້ໃຊ້ມືແດ່. ຈັກໜ້ອຍມາຕິດຕາມກັນເດີພີ່ນ້ອງເດີ ເຄື່ອງເບິດໜຶ່ງ. ອັນນີ້ກໍສາຍໃສ່ພາວເວີແບັງສຳລັບພັດລົມ. ວ້າ ເຄື່ອງນີ້ກໍໄດ້ ຄິວຂະໜາດເວີຍ ໃຊ້ງານດົນເງິນຍັງສາບ ເພື່ອ ດູໜາວເລີຍເນາະພີ່ນ້ອງເນາະ ມັນມີສອງພັດລົມ ຊິກົດພັດລົມ ໃຊ້ພັດລົມດຽວພໍ. ດຽວເພິ່ນຈະເຮັດມີຖົງໃສ່ພາວເວີແບັງຢູ່ທາງໃນເດ້ພີ່ນ້ອງເອີຍ ສະບາຍຄົບສ່ວນ ຄົບທຸກຢ່າງ. ນຸ່ງຄົນດຽວກໍໄດ້ ທີ່ສຳຄັນເນາະ ຊຸດແບບນີ້ພີ່ນ້ອງເອີຍ. ບໍ່ໄດ້ຊ້ຳບັດນີ້. ໃຊ້ມືເດີພີ່ນ້ອງເດີ ເພາະວ່າໄດ້ໃຊ້ມືກໍເພາະວ່າລ້ຽງໄວ້ໃກ້ເຮືອນຄົນແດ່ເນາະ ພີ່ນ້ອງ ປາຫຼັງບ້ານ ຄັນບໍ່ໃຊ້ມືຢ້ານມັນຊິອອກໄປກວນເພິ່ນແຮງ. ສຳເລັດໄປເນາະ ເອົາມາເບິ່ງຕາມກັນ ເຂົ້າລຸຍຮັງມາເລີຍບັດນີ້. ພີ່ນ້ອງມາລຸຍກັນເລີຍ. ໃສ່ເຂົ້າໄປເລີຍ ໂອ້ ດູແຂງຈັ່ງຊີ້. ເຮັດພີ່ນ້ອງ ໄປກໍໄປບໍ່ໄດ້ ຊຸມນີ້ແຂງ. ຮັງບໍ່ໃຫຍ່ເນາະພີ່ນ້ອງເນາະ ຮັງນ້ອຍໆ ຖືວ່າຍາວໆ. ຄືນມາແລ້ວຕອນນີ້. ເອົາ ລຸ້ນນຳກັນ ຊິມາກບໍ່. ເອົາບໍ່ໃຫຍ່ເນາະພີ່ນ້ອງເນາະ ເອົານ້ອຍໆ ແຕ່ວ່າຍາວໆ ກິນແລ້ວຕອນນີ້ ມາກ່ອນ. ພໍໄດ້ກິນເນາະພີ່ນ້ອງເອີຍ ໜຶ່ງ ສອງ ສາມ ສາມຝ້າ ຫຼືຝ້າທີສີ່ສ່ຳນັ້ນ. ກ່ອນເນາະ. ເອົາ ຈົບພຽງເທົ່ານີ້ເນາະພີ່ນ້ອງເນາະ ລາໄປກ່ອນ ພົບກັນຄລິບໜ້າເດີພີ່ນ້ອງເດີ. ຂອບໃຈທຸກຄົນທີ່ເຂົ້າຮັບຊົມເດີ ໃຜທີ່ວ່າຢາກມີຄວາມຮູ້ສາລະທາງເລື່ອງຕໍ່ຕັ້ງແຕນຈັ່ງຊີ້ ເລື່ອງຕໍ່ນາງ ຕໍ່ດ່ານ ຕໍ່ຫຼຸມຍັກຈັ່ງຊີ້ ຝາກອອກຈາກເຟສບຸກ ແລ້ວເຂົ້າໄປທີ່ຢູທູບ ແລ້ວພິມຄຳວ່າ ວັດທະນາເນາະ ຊ່ອງຂອງວັດທະນາ ເຫັນບໍ່? ເພາະພັນຕໍ່ນີ້ ຖ້າປະສົບຜົນສຳເລັດ ວ່າວັດທະນາຊິເອົາມາລົງໃຫ້ເບິ່ງເນາະ ສຳລັບຄລິບເພາະພັນຕໍ່ເນາະພີ່ນ້ອງເອີຍ. ກຳລັງເຮັດປີນີ້ປີແລກທີ່ບ່າວວັດທະນາເຮັດເນາະ ແລ້ວກໍບໍ່ຮູ້ວ່າໃນ ສປປ ລາວ ມີຄົນເຮັດບໍ່ເນາະ ພັດທະນາຕໍ່ ປະສົມພັນຕໍ່ ຖ້າປະສົບຜົນສຳເລັດຈະເອົາມາລົງຊ່ອງວັດທະນາໃຫ້ເບິ່ງເດີພີ່ນ້ອງເດີ. ຝາກກົດຕິດຕາມເດີພີ່ນ້ອງເດີ ມີສາລະດີໆໃຫ້ເບິ່ງແນ່ນອນ. ສຳລັບຄລິບນີ້ລາໄປກ່ອນພີ່ນ້ອງເອີຍ ພົບໃໝ່ຄລິບໜ້າເດີພີ່ນ້ອງເດີ.